ສອງບ່າວ ເອັນຈອຍ. ສະບາຍດີພີ່ນ້ອງປ້ອງປາຍເນາະ, ມາພົບກັບບ່າວຍົງອີກເຊັ່ນເຄີຍເນາະ ກັບຊ່ອງສອງບ່າວ ເອັນຈອຍເນາະ. ມື້ນີ້ເຮົາຊິມາກິນອັນນີ້ເລີຍເນາະ, ປີ້ງເປັດ ເນັ້ນໆເລີຍ. ມື້ນີ້ກິນຄົນດຽວ ກິນຄົນດຽວຕາມເຄີຍເນາະ. ກິນເຂົ້າແລງພີ່ນ້ອງ ເຂົ້າແລງ ກໍເລີຍຢາກກິນເຂົ້າແລງ ໄປຊື້ມາຈັດເລີຍ ປີ້ງເປັດວ່າຊັ້ນ. ກໍຊິບໍ່ລົມຍາວແລ້ວພີ່ນ້ອງ ມີແຕ່ລຸຍເລີຍເນາະ. ກິນເຂົ້າແລງນຳກັນພີ່ນ້ອງ ມາ ມາ. ໂອ້ ແຈ່ວເພິ່ນ ເປັນຊອສເພິ່ນເຮັດມາ ເຂົ້າໜຽວຮ້ອນໆ. ເນື້ອຊ່ຳໆເລີຍ ປີ້ງຍັງອຸ່ນໆຢູ່. ຄັກໆ ພີ່ນ້ອງ. ເຂົ້າກັນເປັນຫຍັງ. ພັນ ແກມຄັກ. ກິນຄົນດຽວຕາມເຄີຍ ຢູ່ຫໍນີ້ແຫຼະ. ມື້ວັນສຸກ ຮູມເມດເພິ່ນເມືອບ້ານ ເລີຍຢູ່ຜູ້ດຽວ ເລີຍໄດ້ຢູ່ຄົນດຽວ. ນຸ້ມເນາະ ນຸ້ມອີ່ຫຼີ. ໄດ້ຍ່າງໄປຊື້ຢູ່ໜ້າໂຮງຮຽນ ໄກເຕີບ. ມີໝາກແຕງ ແຕງມາແຖມມາໃຫ້. ຫົວມັນ. ລອງພັນໃຫ້ພີ່ນ້ອງເບິ່ງ ມີແຕ່ຕອນໃຫຍ່ ອັນນີ້ພັນຕອນນີ້. ໃສ່ຫົວຫອມ ຄຳໃຫຍ່ໆ. ເປັນຫຍັງ. ຜັກກາດ. ກອບໆ ຂາ ມັນສັບມາຢ່າງດີ ແຈ່ວ ຊອດ. ຂໍອະນຸຍາດວາງເລີຍ. ຢູ່ຫໍ ບໍ່ມີບ່ອນເກັບ. ໜ້າຈະແມ່ນຄໍມັນ. ອາທິດໜ້ານີ້ແມ່ນເຮັດບໍ່ໄດ້ພໍ້ບ່າວຍົງ ໄປເຈີກັບບ່າວແປັບຫັ້ນ ວ່າເພິ່ນຊິພາກິນອີ່ຫຍັງ. ຝາກຕິດຕາມແດ່ພີ່ນ້ອງ. ຈະເຈີກັບບ່າວຍົງ ມີຫຍັງແດ່ມື້ນີ້ເນາະ. ອາທິດໜ້າແມ່ນບ່າວແປັບເພິ່ນຈະພາໄປກິນ ວ່າເພິ່ນຊິກິນຫຍັງແດ່. ແຈ່ວຫວານໆ ປີ້ງຮ້ອນໆ. ຫົວ ໝັ່ງ ໝັ່ງໂຊພີ່ນ້ອງ. ຂໍໂທດ ນີ້ ເປັນຄລິບທີ່ມືເປື້ອນ ໃສ່ໃນມື. ຮູ້ສຶກຢູ່ລະ ບໍ່ສົມກັບຢາກອີ່ຫຼີ ຫາກິນຄົນດຽວ. ຂ້າມ ປີນີ້ຊ່ຳມາເລີຍ ແມ່ຄ້າເພິ່ນ ຮ້ານໜ້າແຄມທາງ. ຄລິບນີ້ຖ່າຍກາງຄືນເນາະ ຄັນໃຜເປີດເຫັນກາງຄືນກະຢ່າວ່າກັນເນາະ. ໃຫ້ກິນເຂົ້າແລງເນາະ ເພາະວ່າກິນເຂົ້າແລງ. ແລ້ວຊິໄປເລືອກຫໍ ຮູມເມດເພິ່ນເມືອບ້ານ ຢູ່ຄົນດຽວ ກິນເຂົ້າກໍຕ້ອງກິນຄົນດຽວ. ກອບຄັກອີ່ຫຼີ ຜັກກະຫຼ່ຳບໍ ທ້ອງຖິ່ນ ບາງທ້ອງຖິ່ນເພິ່ນກໍເອີ້ນຜັກກາດກໍບໍ່ ກະຜັກກະຫຼ່ຳຫຍັງ ແຕ່ເຮົາເອີ້ນຜັກກະຫຼ່ຳ ກະຫຼ່ຳເນາະ ກະຫຼ່ຳປີ. ຮູ້ສຶກຢູ່ເລີຍພີ່ນ້ອງ ໄປຕໍ່ບໍ່ໄຫວລະ. ແກະຫຼຽນ. ມີແຕ່ຄລິບນີ້ຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ. ຂອບໃຈທີ່ຮັບຊົມ. ຝາກຕິດຕາມທັງສອງເຮົາແດ່ເນາະ ສອງບ່າວເອັນຈອຍ. ເຮົາຈະມີຄລິບອາທິດລະສອງຄລິບເນາະ ຄືວັນອັງຄານ ແລ້ວກະວັນສຸກເນາະ. ແມ່ນ ຝາກຕິດຕາມ. ແຕ່ວ່າອາທິດຕໍ່ໄປນີ້ແມ່ນຊິໄປພໍ້ກັບບ່າວເປັບຊີເນາະ ວ່າເພິ່ນຊິພາໄປກິນເມນູໃດ ເພິ່ນຊິພາເຮັດຫຍັງເນາະ. ໂດຍ ຝາກຕິດຕາມເນາະ. ຂໍຂອບໃຈທີ່ຮັບຊົມ.